ສະບາຍດີ FC ທຸກຄົນ, ມື້ນີ້ສາວຂັນກໍໄດ້ມາອັດຄລິບການເຮັດວຽກຂອງສາວຂັນໃຫ້ FC ໄດ້ເບິ່ງ. ບາງຄົນເຂົາອາດຈະຄິດວ່າສາວຂັນເຮັດວຽກເຮັດງານຢູ່ບໍ່ແຕ່ລະມື້ນະ, ຄືວ່າໂພສຮູບໂພສຄລິບລົງຕະຫຼອດເວລາແທ້ ແບບນີ້ຫັ້ນນະ. ມື້ນີ້ສາວຂັນຊິມາອັດຄລິບໃຫ້ພີ່ນ້ອງໄດ້ເບິ່ງ. ຄືຕອນເຊົ້າເນາະ ສາວຂັນກໍເປີດຮ້ານຢູ່ 7 ໂມງ, ແຕ່ສາວຂັນມາຮອດຮ້ານປະມານ 6 ໂມງ 30 ຫຼືວ່າ 6 ໂມງ 40 ປະມານນີ້. ມາຮອດແລ້ວສາວຂັນກໍເປີດແກັສ ແລ້ວກໍໜຶ້ງຊາລາເປົາ ເສີຕູ້ໄວ້ແລ້ວ. ຫຼັງຈາກໜຶ້ງຊາລາເປົາເພິ່ນແລ້ວ ສາວຂັນກໍມາຮ້າຍຊອດ ເປັນຊອດພິກ ຊອດນ້ຳສະອິ້ວ ປະມານນີ້. ສາວຂັນກໍໄດ້ຮ້າຍໄວ້. ໃນເມື່ອຮ້າຍອັນນີ້ແລ້ວ ແລ້ວກໍແບບສາວຂັນກໍຊິໄປຮ້າຍກະທຽມຈຽວໄປເລີຍ. ໃນເມື່ອແລ້ວສາວຂັນກໍເຊັດໂຕະ ເຊັດຕັ່ງ ເຊັດໄປໃນສິ່ງທີ່ມັນສົກກະປົກຫັ້ນແຫຼະ. ແລ້ວຢ່າ ແລ້ວກໍສາວຂັນກໍໄປກວາດບ້ານ ຖູບ້ານແລ້ວ ແລ້ວສາວຂັນກໍມາລົງຍອດ ຄືຂອງເຫຼືອຂອງມື້ວານນີ້ນະ ແລ້ວສາວຂັນກໍມາລົງຍອດໄວ້ ແລ້ວກໍຕິກຕໍ່ຕາລາງງານ ແລ້ວກໍຈົບ ແລ້ວກໍນັ່ງຖ້າຂາຍຂອງ. ອັນນີ້ຄືວຽກສຳຄັນໃນແຕ່ລະມື້. ຫຼາຍໆຄົນກໍຄືຊິຄິດ ໂອ້ ແລ້ວມັນຄືມີເວລາໂພສຮູບ ໂພສພຸ້ນແຫຼະ. ເຮົາກໍມີເວລາຂອງເຮົານະ ໂພສເປັນເວລາ. ເຮົາໂພສອັນຮູບມັນກໍມີຮອດ 2-3 ນາທີ ເຮົາກໍໂພສແລ້ວ ແລ້ວບັດນີ້ເຮົາມີຄລິບແລ້ວ ປະມານນີ້ນະ. ມັນກໍມີຍາກເຈົ້າເອີຍ ກໍໂພສໄປແຫຼະ. ແຕ່ວ່າຢາກຝາກເຖິງ FC ທຸກຄົນ ຫຼືວ່າເພື່ອນທຸກຄົນ ຢ່າພາລຳຄານສາວຂັນເດີ ເພາະວ່າຕອນນີ້ສາວຂັນກຳລັງໂພສດຸຫັ້ນນະ ເພາະສາວຂັນນີ້ມີຄົນເບິ່ງ ແຕ່ກໍຊິພະຍາຍາມໂພສ. ແຕ່ວ່າການສ້າງຄອນເທັນຂອງສາວຂັນກໍມັນບໍ່ເປັນເນາະ ຈະສ້າງຄອນເທັນແບບຕະຫຼົກຕະຫຼົກຫັ້ນນະ. ຖ້າຊິສ້າງຄອນເທັນ ສາວຂັນກໍມີແຕ່ເອົາຮູບ ເອົາຄລິບ ຫຼືວ່າສິ່ງທີ່ສາວຂັນເຮັດທຸກມື້ທຸກວັນນີ້ແຫຼະ ເອົາລົງໃຫ້ FC ໄດ້ເບິ່ງ. ແຕ່ກໍຢ່າພາລຳຄານກັນ. ຢ່າເດີນຜ່ານ ເຫັນແລ້ວກໍກົດໄລ ກົດຫົວໃຈ ຄອມເມັນໃຫ້ສາວຂັນແດ່. ຝາກ FC ທຸກຄົນເປັນກຳລັງໃຈໃຫ້ສາວຂັນແດ່ເດີ. ເພາະວ່າສາວລາວຕາມຫາຝັນຄົນນີ້ຈະສ້າງຝັນຕົວເອງໃຫ້ເປັນຈິງບໍ່ ຫຼືມີເປັນຈິງກໍມີຮູ້. ບັດໝູ່ນະໄດ້ຍອດວິວເປັນລ້ານເປັນແສນວິວ ຕົວເອງຫາເອົາລົງໄປແລ້ວ 100 ໜຶ່ງ 200 ສູງສຸດກໍ 500 ບາງຄລິບກໍ 1000 ໜຶ່ງ. ແຕ່ວ່າໄດ້ຄລິບຕົວລະ 1000 ໜຶ່ງ ສະແດງວ່າດີໃຈທີ່ສຸດລະ. ນັ້ນແຫຼະເຫດຜົນທີ່ສາວຂັນເອົາຮູບລົງດຸໆ ເອົາຄລິບລົງດຸໆ ເພື່ອວ່າຈະໃຫ້ຍອດວິວ. ບາງອັນກໍມັນກໍໄດ້ ບາງອັນມັນກໍມີໄດ້. ຕອນນີ້ກໍມື້ລະເສັ້ນສອງເສັ້ນ ກໍເກືອບມີໄດ້ ປະມານນີ້ຫັ້ນນະ. ຄລິບໜຶ່ງກໍຖ້າຄົນເບິ່ງຈົນຮອດ 500 ຄົນ.